ກຳລັງຊິເດີນທາງ. ໂດຍ ອ້າຍນ້ອງດາວເພິ່ນກຳລັງເດີນທາງມາມື້ນີ້ພີ່ນ້ອງເອີຍ. ມາຈັກຄົນ ມາຈັກຄົນ? ສາມ. ອ້າຍມາຈັກຄົນຫວາ? ລຸງມາຈັກຄົນ ລຸງມາຈັກຄົນບໍ່? ສາມຄົນເນາະ. ເຂົາຕ້ອງເວົ້າແຮງ ເພິ່ນໄດ້ຍິນ ເຂົາກັບແມ່. ໂອ້ ໂດຍ ເພິ່ນຄືໝູຫູໜວກ. ຄົນຄືໝູຫູໜວກ. ແມ່ນ ເພາະແມ່ວ່າບໍ່ໄດ້ຫູໜວກ ແມ່ວ່າຫັ້ນນະ. ສັນຍານຊ້າ. ໂດຍ ສັນຍານບໍ່ຄ່ອຍມີ. ເອົາ ສະບາຍດີເດີ. ໃຜຊັ້ນນັ້ນນະ? ຫຼານ ຫຼານບ່າວບຸນຄົງນີ້ບໍ່? ແມ່ນ. ມາຫຼິ້ນ. ບ້ານຢູ່ໃສຊັ້ນນະ? ເອົາຄົວບ້ານຫ້ວຍແຈ້ງ. ຮະ? ເອົາຄົວບ້ານຫ້ວຍແຈ້ງ. ເອົາຄົວ ບ້ານຫ້ວຍແຈ້ງ. ອໍ ມາຫຼິ້ນ. ພີ່ນ້ອງເຈົ້າບໍ່? ລູກປ້າລູກລຸງນີ້ບໍ່? ໂດຍ ລູກປ້າ. ລູກປ້າ. ພໍ່ລະເສຍແລ້ວ. ພໍ່ນະບໍ່ມີ ມີແຕ່ແມ່. ເປັນຈັ່ງໃດ ມື້ນີ້ອ້າຍລາວລົງມາເນາະ ດາວເນາະ. ກັບຊິມື້ໃດຮອດ ມື້ຮືບໍ່ ມື້ອື່ນບໍ່? ລົງມາໄວໆເດີລຸງ. ມື້ນີ້ວັນທີຫຍັງຊະລາວ? ວັນທີ 8 ບໍ່ເນາະ? ທີ 8 ເນາະ. ເປັນຫຍັງຕ້ອງຄຸມຫົວບໍ່? ຄຸມເຮັດຫຍັງຫົວໂຕນະ? ຄຸມຕະຫຼອດຫົວ ຄຸມລະຫຼົ່ນໝົດເດ້. ໃຜ ຫຼານນະບໍ່? ຜົມລາວເປັນຫຍັງຄືຫຼົ່ນ? ໄວໆ ເປັນຫຍັງເຈົ້າຈຶ່ງຄຸມຫົວເຈົ້າ? ຄຸມເຮັດຫຍັງ? ປົດໃຫ້ຂ້ອຍເບິ່ງແດ່. ອໍ ຂ້ອຍຢາກເບິ່ງຫົວລາວ ປົດໃຫ້ຂ້ອຍເບິ່ງແດ່. ລຸງເພິ່ນໂທມາ ພີ່ນ້ອງເອີຍ ດີໃຈຂະໜາດ ສະອິກສະອີນ. ໂອ້ຍ ແບ່ງກັນແລ້ວບໍ່? ແບ່ງໃຫ້ລຸງແດ່ ເງິນ 100 ບາດມື້ກີ້ນີ້ FC ເອົາໃຫ້ນະ. ເນາະ. ເອີຍ ເວົ້າຫຍອກຊື່ໆ ຜູ້ໃຫຍ່ໃຈດີມາຢ້ຽມ. ເອົາເນາະ ພີ່ນ້ອງເນາະ. ໂຕ ພີ່ນ້ອງເອີຍ ອັນນີ້ນີ້ຄືເປັນເຮືອນທາງອີ່ຫຼ້າໄຊ ພີ່ນ້ອງເນາະ. ດຽວເບິ່ງໄກໆນີ້ກໍບໍ່ແມ່ນຂີ້ຮ້າຍເດ້ ພີ່ນ້ອງເອີຍ ງາມ. ຈັກງາມບໍ່ງາມເນາະ ພີ່ນ້ອງ. ພໍດີທາງອັນວ່າ FC ຜູ້ໃຫຍ່ໃຈດີ ທາງແມ່ໃຫຍ່ໃຈດີເພິ່ນເຫັນ ພີ່ນ້ອງເອີຍ ເພິ່ນກໍເລີຍຈອດລົດລົງມາ ຂໍສົດເບີໂທ ຂໍສົດອັນວ່າເບີຕິດຕໍ່ຊ່າງ ພີ່ນ້ອງເນາະ. ເພາະວ່າຫຍັງ ພີ່ນ້ອງເອີຍ ເພາະວ່າທັງນີ້ທັງນັ້ນເພິ່ນເຫັນວ່າເຮືອນມັນງາມ ວ່າຊັ້ນວ່າ ເຮືອນງາມ ແບບມັນຄັກ ແບບມັນຖືກໃຈ ເພິ່ນກໍເລີຍຢາກໄດ້ເບີຊ່າງໄປເຮັດເຮືອນເຮັດຊານໃຫ້ເພິ່ນ ວ່າຊັ້ນວ່າເນາະ ພີ່ນ້ອງເນາະ. ແຕ່ວ່າຍອມຮັບອີ່ຫຼີລໍ ພີ່ນ້ອງເນາະ ດຽວເບິ່ງໄກໆ ງາມອີ່ຫຼີລໍ ຄັກ ພີ່ນ້ອງເນາະ. ທັງນີ້ທັງນັ້ນເຮົາກໍຍ້ອນວ່າເຮັດໃຫ້ລູກໃຫ້ຫຼານ ເຮັດໃຫ້ນ້ອງໃຫ້ນຸ່ງ ກໍຢາກເຮັດໃຫ້ມັນອອກມາຈົບມາງາມ ເຮັດໃຫ້ມັນຄັກມັນແນ່ເນາະ ພີ່ນ້ອງເນາະ. ມັນກໍເລີຍອອກມາແບບໄດ້ໃຈເລີຍ ພີ່ນ້ອງເນາະ. ອັນນີ້ກໍໄດ້ ໂອ້ຍ ພີ່ນ້ອງເອີຍ ເທພົງເທພື້ນແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ໂດຍ ແຕ່ວ່າເພິ່ນຍັງບໍ່ທັນໄດ້ແກະແບບມັນເລີຍເນາະ ພີ່ນ້ອງເນາະ. ທັງນີ້ທັງນັ້ນກໍຢາກໃຫ້ມັນແຂງໂຕກ່ອນ ຢ້ານລູກຢ້ານຫຼານຍ່າງຢຽບໄປຢຽບມາ ຢ້ານມັນຂົວະ. ໂດຍ ສະບາຍດີເດີ ໃສ່ແວ່ນຕາດຳປານສາທິດ ທອງຈັນ ມາທີ່ນີ້ກໍໄດ້ ບ່າວບຸນຄົງເຮົາ ຍ້ອນສາເຫດຢາງໝາກຫຸ່ງຢອດໃສ່ຕາ. ໂອ້ຍ ພີ່ນ້ອງເອີຍ ອັນນີ້ກະເຫັນບໍ່ພີ່ນ້ອງ ປູນມັນຫຼາຍ ປູນຫຼາຍແລ້ວມັນກະຊິເປັນແບບນີ້. ນ້ອງໄວຫອມນ້ອງສາວປວດໆຢູ່. ເອີຍ ພຸ້ນ ທາງນ້ອງດາວເຮົາກຳລັງປູສາດປູເສື່ອ. ແມ່ນຫຍັງລະບາດທີນີ້? ແມ່ນຫຍັງບາດນີ້? ໂອ້ຍ ແກ່ໄປສັງໄດ້ແມ່ເອີຍນັ້ນນະ ແກ່ພື້ນໄປດັງ. ໂອ້ຍ ຂະມັງເດ້ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ປາ ເອົາ ມີຊັອດ. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ປາ ລຳໂພງແມ່ນນີ້ ຈັກໜ້ອຍຂ້ອຍກໍໝໍລຳສຽງຂຶ້ນໃຫ້ເບິ່ງແລ້ວນີ້. ຂ້ອຍເບິ່ງແລ້ວສົງໄສຊິມີສະດອງພີ່ນ້ອງເອີຍ ເບິ່ງງວກເບິ່ງໝໍ້ບັດ. ຂ້ອຍຍັງເວົ້າຢູ່ ອາເກີຍ ພີ່ນ້ອງເອີຍ. ແມ່ນຫຍັງເດ້ ແມ່ນຫຍັງເດ້ບາດທີນີ້ ບ່າວບຸນຄົງເຮົາ. ມາ າກາຊີປັກຍັງ ໂອ້ຍ ຜູ້ ຈົມນ້ຳມາແລ້ວ ຜູ້ ຈົມນ້ຳມາແລ້ວ. ໂດຍ ຂຶ້ນມາເຮັດຢູ່ເທິງພີ້ ໄປໄດ້ລ້າງກ່ອນບໍ່? ລ້າງແລ້ວຂຶ້ນມາເຮັດຢູ່ພີ້ເນາະ. ມີຫຍັງລົ້ມຫຍັງອັນນັ້ນນະ? ລົ້ມເປັດບໍ່? ແມ່ນ. ຄັກໆໆໆ. ແລ້ວເມນູແລ້ວ ສະຫຼອງມັນເທພື້ນແລ້ວບໍ່ນີ້? ໂອ້ ສະຫຼອງເທພື້ນແລ້ວ. ເອີ ໄດ້ກໍແລ້ວນີ້ເນາະ. ໂດຍໆໆ ສະຫຼອງ ຄັກອີ່ຫຼີເນາະ. ບໍ່ ແບບວ່າມັນ ອັນວ່າອັນນີ້ແຫຼະ ເພິ່ນ ບ່າວວັນບຸນຄົງນີ້ຫຼາຍຊຸດເດ້. ເປັດໄກ່ ເນາະ ຄົນດຸຈັ່ງຊີ້ແຫຼະ ພໍໄດ້ແກ້. ເອີ ໂດຍ ມັນລ້ຽງມັນຫຍັງເນາະ. ມີແລ້ວບໍ່ເຮີ້ຍ ຜັກບົວຫົວຫອມເຮີ້ຍ? ຍັງບໍ່? ຊິປະກອບສວນນີ້ນະ. ເອີ ໂອ້ ຕາຍ ເຫ່ຍບໍ່ນະ? ເຫ່ຍເລີຍ. ໂອ້ ຕາຍ ເຫ່ຍຊ້ຳເນາະ. ໂອ້ ເຫ່ຍແລ້ວບໍ່? ອັນນີ້ມັນຕົງອັນນີ້ອອກ. ເກັບໄວ້ກ່ອນລູກ ເກັບໄວ້ໃສ່ ເອີ ໄດ້ສ່ຳນີ້ ໄດ້ສ່ຳນີ້ນະ. ສ່ຳນີ້ກໍໂອເຄແຫຼະ ສ່ຳນີ້ນະ. ອັນນີ້ເອົາກະທະອັນນັ້ນມາຕົງອອກ. ໂດຍໆ ເອົາກະທະຕົງແລ້ວກໍເຮົາກໍລ້າງເອົາ. ໂດຍໆໆ ໂດຍ ອັນນີ້ເຮົາຈັ່ງເຊັດອອກ. ຢ່າພາວ ຢ່າພາວໄຫຼ ຢ່າພາວໄຫຼ ຄຸຍກັນກ່ອນ. ເອີຍ ພຸ້ນນະ. ເອົາ ສະບາຍດີເດີລູກເດີ. ສະບາຍດີ. ຫົດແລ້ວຜັກມື້ເຊົ້ານີ້ນະ? ຫົດແລ້ວ. ຫົດຮຽບຮ້ອຍແລ້ວ. ປູກຜັກຫຍັງແດ່ລູກຫຼ້າ? ປູກຜັກສະຫຼັດ ແລ້ວກະຜັກຫອມ ບໍ່? ແລ້ວກະໝາກແຕງ. ຜັກສະຫຼັດ ຜັກຫອມ ໝາກແຕງ ໝາກເຂືອ ໝາກເຂືອ. ເຂົ້າໂພດປູກຢູ່ບໍ່? ໝາກສາລີ? ໝາກສາລີ ໄດ້ປູກ? ອັນນັ້ນຍັງບໍ່ທັນໄດ້ປູກ. ເອີ ມັນຫ່ຽວ. ເອົ້າ ແຊ່ນ້ຳມັນບໍ່ໄດ້ຂຶ້ນບໍ່ຊະ? ບໍ່ ບໍ່ຂຶ້ນເລີຍລູກ. ເອີ ປໍ ເປັດໂຕແມ່ໂຕຜູ້ບໍ່ ມັນຄົງນະ? ໂຕແມ່ບໍ່? ໂອ້ ຄັກເລີຍພີ່ນ້ອງເອີຍ. ແນວປິດໄວ້ແດ່ ປະທານເອີຍ. ມັນມີຈານບໍ່ລະ? ໂດຍໆ ບ່າວບຸນຄົງລາວລົ້ມເປັດ. ຢ່າບອກໄດ້ບໍ່ ລົ້ມໃຫ້ທີມງານນີ້ ບໍ່ ຢ່າໄປນີ້ໄດ້ເຮີຍ. ໂອ້ຍ ດຸດັນໄດ້ເກີນບໍ່ໄຫວເດ້ເນາະ. ໂດຍ ບໍ່ ນ້ຳໃຈເຮົາ ເອີ ລູກເອີຍ ນ້ຳໃຈເນາະ ບ່າວບຸນຄົງເນາະ. ຕາຍພີ່ນ້ອງເອີຍ ເພື່ອຂຶ້ນເຮືອນໃໝ່ມັນຊິບໍ່ເບິດເປັນ ຍັງແນ່ລູກ ຈົ່ງໄວ້ເຮືອນໃຫຍ່ ເອີ ຂຶ້ນເຮືອນແນ່ລູກ ຈົ່ງຂຶ້ນໄວ້ຂຶ້ນເຮືອນແນ່. ໂດຍ ຈົ່ງໄວ້ເຮັດພັນມັນໄດ້ເຮີຍ. ໂດຍ ອັນນີ້ນີ້ມັນເປັນວິຖີເດ້ພີ່ນ້ອງ ມັນເປັນວິຖີບ້ານເພິ່ນພີ່ນ້ອງເອີຍ ແບບວ່າເພິ່ນມີແຂກມີຄົນມາແຫຼະ. ໂດຍ ອັນນີ້ ແມ່ນ FC ບາງຄົນວ່າ ໂອ້ຍ ນູ່ນນີ້ນັ້ນ ມັນບໍ່ແມ່ນເດ້ພີ່ນ້ອງ. ບາງເທື່ອນີ້ນ້ຳຈິດນ້ຳໃຈແບບວ່າເພິ່ນ ແມ່ນວ່າໄປກິນແຕ່ເຂົ້າເຮືອນນ້ອງສາຍກໍບໍ່ແມ່ນເດີ ນ້ຳໃຈນະ. ໂດຍ ນ້ຳໃຈຂອງຂ້ອຍ ແລ້ວກະ ຄອບຄົວນີ້ແຫຼະເນາະ. ໂດຍ ພໍ່ແມ່ກັບ ຈັ່ງໃດນະພີ່ນ້ອງ ແບບວ່າຄືນ້ອງເພິ່ນກະຄືຮັກແພງນີ້ແຫຼະ. ໂດຍ ເວົ້າງ່າຍກະຢາກໃຫ້ກິນ ກະຢາກໃຫ້ກິນແນວແຊບແດ່. ໂດຍ ຄັນບໍ່ແຊບກະຕົ້ມມາມ່າຊື່ ເພິ່ນກະຍັງເວົ້າໄດ້ ບັດເພິ່ນຊິເວົ້ານະເຮີຍ ໄປຫຍອກດອກເຈົ້າ. ກະໄຄຢູ່ດອກ ໄດ້ຍິນບໍ່ປະທານ? ໂດຍ ໄຄຢູ່ດອກ ລຸງດົນໆມາກິນເທື່ອວ່າ. ລຸງ ໂດຍ ເຮົາບໍ່ມີຫຍັງ ແຕ່ວ່ານ້ຳໃຈເຮົາເລັກໆນ້ອຍໆ ລູກເອີຍ. ໂດຍ ໂດຍ ເຮົາກໍໃຫ້ກິນໄດ້ຊ່ຳທີ່ເຮົາມີເນາະ. ໂດຍ ໂດຍ ເຮົາບໍ່ໄດ້ວ່າຊິວ່າ ໃຫ້ເຮັດ. ໂດຍ ແມ່ນ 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 ແມ່ນລຸງວ່າໃຫ້ເຮັດເດີ. ໂດຍ ໂດຍ ພໍມາພໍ້ໂດຍບັງເອີນນະພີ່ນ້ອງ ວ່າຊິມາແລ້ວ ວ່າຊິໄປລ້າງລົດ. ໂດຍ ຄັນວ່າຊິໂທຫາກະ ລຸງກໍບໍ່ໃຫ້ເຮັດ. ແລ້ວບໍ່ໄດ້ກິນດອກ. ໂດຍ ເອົາ ພີ່ນ້ອງເອີຍ ມີແຕ່ວ່າລຸງຊິຂຶ້ນໄປເບິ່ງເຮືອນເບິ່ງຊານກ່ອນເນາະພີ່ນ້ອງ. ບ່າວບຸນຄົງເພິ່ນກຳລັງເຊັດກັບເຂົ້າທ່ຽງ ລາບເປັດວ່າຊັ້ນວ່າພີ່ນ້ອງເນາະ. ມັນກະຈັ່ງໃດນະພີ່ນ້ອງເນາະ ເພິ່ນກະ ບ້ານເພິ່ນພີ່ນ້ອງເອີຍ ບໍ່ມີແນວຢູ່ແນວກິນ ເພິ່ນກະຂາຍໃຫ້ລູກໃຫ້ເມຍ ພໍ່ໃຫ້ແມ່ເພິ່ນກິນນີ້ແຫຼະ. ເຮົາກະບໍ່ຮູ້ວ່ານ້ອງເພິ່ນຊິເຮັດເນາະພີ່ນ້ອງເນາະ. ອັນນີ້ກະ ໂອ້ ງາມດີດອກ. ອັນນີ້ໝ່ອງລຸງລົງມືມັນພີ່ນ້ອງເນາະ ກ້ຽງເບັນລິນພີ່ນ້ອງເອີຍ. ຄັນເຮົາໃສ່ນ້ຳພຽງພໍ ມັນກະຊິງາມແບບນີ້ພີ່ນ້ອງເນາະ. ອັນພື້ນປູນນີ້ ມັນກະຊິງາມ ມັນກະຊິກ້ຽງ. ເວົ້າງ່າຍໆກະ ທີ່ຈິງນີ້ເຮືອນນີ້ ທາງຝັ່ງນີ້ນີ້ ໃຫ້ເອົາອອກມາສຸດພີ້ກະແຮ່ງງາມເນາະພີ່ນ້ອງ. ມັນສຸດໃຫ້ມັນຕົງກັນເລີຍນະ ເວົ້າງ່າຍຊະ. ເວົ້າງ່າຍໆກະຄືໃຫ້ມັນສຸດ. ແຕ່ວ່າທັງນີ້ທັງນັ້ນ ລຸງຍັງບໍ່ທັນໄດ້ໂທໄປຫາແມ່ລາວຢູ່ພີ່ນ້ອງເນາະ ວ່າແມ່ເພິ່ນຊິໃຫ້ເຮັດແນວໃດຕໍ່ເນາະພີ່ນ້ອງເນາະ. ກະເລີຍອັນນີ້ພີ່ນ້ອງເອີຍ. ເມົາລົດບໍ່ລຸງ? ເມົາບໍ່ລຸງ? ເມົາໄວ້. ຂ້ອຍບໍ່ເມົາ ຂ້ອຍບໍ່ເມົາຄືກັນ. ໃຜມາບໍ່ນະ ລຸງບໍ່ນະ? ບໍ່ ມາແລ້ວ ມາແລ້ວ. ໃສ? ຮອດ. ສະບາຍດີລູກ. ໂດຍ ສະບາຍດີອ້າຍ. ສະບາຍດີ ສະບາຍດີ. ໂອ້ ຮອດໃສແລ້ວ ຮອດໃສແລ້ວ? ຮະ? ປາກຄົມບໍ່? ປາກຫຍັງແມ່? ຮອດປາກມອງ. ປາກມອງນີ້ຢູ່ທາງໃດ? ຢູ່ໃສ ອັນດາວ? ຢູ່ເມືອງງອຍ. ໝາຍຄວາມວ່າອ້າຍລາວຫາຊິລົງມາມື້ນີ້ບໍ່? ກຳລັງຊິເດີນທາງ. ໂດຍ ໂດຍ ໂດຍ. ອ້າຍນ້ອງດາວເພິ່ນກຳລັງເດີນທາງມາມື້ນີ້ພີ່ນ້ອງເອີຍ. ມາຈັກຄົນ ມາຈັກຄົນ? ສາມ. ອ້າຍມາຈັກຄົນຫວາ? ລຸງມາຈັກຄົນ? ລຸງມາຈັກຄົນບໍ່? ສາມຄົນເນາະ. ເຂົາກໍເວົ້າແຮງ ເພິ່ນໄດ້ຍິນ ເຂົາກັບແມ່. ໂອ້ ໂດຍ ໂດຍ ໂດຍ. ຄົນຂະມຸຫູໜວກ. ຄົນຂະມຸຫູໜວກ. ແມ່ນ ເພາະແມ່ວ່າບໍ່ໄດ້ຫູໜວກ ແມ່ວ່າຫັ້ນນະ. ສັນຍານຊ້າ. ໂດຍ. ສັນຍານບໍ່ຄ່ອຍມີ. ເອົາ ສະບາຍດີເດີ. ໃຜຊັ້ນນັ້ນນະ? ຫຼານ ຫຼານບ່າວບຸນຄົງນີ້ບໍ່? ແມ່ນ. ມາລິດ. ບ້ານຢູ່ໃສຊັ້ນນະ? ເອົາຄົວບ້ານຫ້ວຍແຈ້ງ. ຮະ? ເອົາຄົວບ້ານຫ້ວຍແຈ້ງ. ເອົາຄົວ ບ້ານຫ້ວຍແຈ້ງ. ອໍ ມາເລ່ນ. ພີ່ນ້ອງເຈົ້າບໍ່? ລູກປ້າລູກລຸງນີ້ບໍ່? ໂດຍ ລູກປ້າ. ລູກປ້າ. ພໍ່ລະເສຍແລ້ວ. ພໍ່ນະບໍ່ມີ ມີແຕ່ແມ່. ເປັນຈັ່ງໃດ ມື້ນີ້ອ້າຍລາວລົງມາເນາະ ດາວເນາະ. ກັບຊິມື້ໃດຮອດ ມື້ຮືບໍ່ ມື້ອື່ນບໍ່? ລົງມາໄວໆເດີລຸງ. ມື້ນີ້ວັນທີຫຍັງຊະລາວ? ທີ 8 ບໍ່ນ້ອງ? ທີ 8 ເນາະ. ເປັນຫຍັງຕ້ອງຄຸມຫົວບໍ່? ຄຸມເຮັດຫຍັງຫົວໂຕນະ? ຄຸມຕະຫຼອດ ຜົມລະຫຼົ່ນໝົດເດ້. ໃຜ ຫຼານນະບໍ່? ຜົມລາວເປັນຫຍັງຄືຫຼົ່ນ? ໄວໆ ເປັນຫຍັງເຈົ້າຈຶ່ງຄຸມຫົວເຈົ້າ? ຄຸມເຮັດຫຍັງ? ປົດໃຫ້ຂ້ອຍເບິ່ງແດ່. ອໍ ຂ້ອຍຢາກເບິ່ງຫົວລາວ ປົດໃຫ້ຂ້ອຍເບິ່ງແດ່. ລຸງເພິ່ນໂທມາ ພີ່ນ້ອງເອີຍ ດີໃຈຂະໜາດ ສະອິກສະອີນ. ໂອ້ຍ ແບ່ງກັນນະບໍ່? ແບ່ງໃຫ້ລຸງແດ່ ເງິນ 100 ບາດເມື່ອກີ້ນີ້ FC ເອົາໃຫ້ນະ. ເນາະ. ເອີຍ ເວົ້າຫຍອກຊື່ໆ. ຜູ້ໃຫຍ່ໃຈດີມາຢ້ຽມ ພີ່ນ້ອງເອີຍ. ດາວຍັງບໍ່ທັນໄດ້ມານອນບໍ່? ຍັງເນາະ. ມີແຕ່ອີ່ຫຼ້າໄຊມາ ອັນວ່າ ອັນນີ້ພີ່ນ້ອງເອີຍ. ຂຶ້ນເຮືອນມື້ວັນທີເທົ່າໃດກໍລະ? ວັນທີ 14 14 ເນາະ. ໂດຍ ເອົາສ່ຳນີ້ກ່ອນເດີລຸງເດີ. ອູ້ ກິນນຳແດ່ ກິນນຳແດ່ນະ. ເອົ້າ ມາສ້າງເປັນແທ້ ເຂີນອີ່ຫຍັງບາດນີ້ ບໍ່ເຈັບບໍ່ດຽວນີ້? ໃຜ? ເຈົ້ານະ. ບໍ່. ໂອ້ຍ ຕາຍແລ້ວ. ກິນນຳແດ່ລູກ. ໂອ້ ໂດຍໆ ບາຍບາຍ ເດີນທາງປອດໄພເດີ ມາຮອດເຮືອນເຮົາໄວໆ. ໂທຫາລຸງພີ່ນ້ອງເອີຍ ຍິ້ມເປີ້ຍໆຢູ່ ຊິດີໃຈແຮງຄັກເນາະ ຖືກຄິງຄັກເນາະ. ຫາຕອນນີ້ຫາແຕ່ຮອດເມືອງງອຍຕິລະ. ໂດຍ ຮອດວຽງເນາະ. ອໍ ມື້ອື່ນເຊົ້າຮອດວຽງ. ນັ່ງຈາກມື້ອື່ນມາຮອດພີ້ເຊໂນກໍຮອດຕອນຄ່ຳ. ໂດຍ ແມ່ນແນ່ເນາະເຮີ້ຍ. ໂດຍ ນອນເຊໂນ. ນອນເຊໂນຫັ້ນຄືນໜຶ່ງ. ໂດຍ ແລ້ວກໍຍ່າງຈາກເຊໂນມາເຊໂປນພີ້. ແມ່ນ. ປະມານສັກຕອນເຊົ້າ ມື້ອື່ນນັ່ງຂຶ້ນມາຮອດມື້ຮືພຸ້ນແຫຼະພີ່ນ້ອງເອີຍ ຮອດມື້ຮື. ປ້າ ນັ່ງຈາກບ້ານໂຕອອກມາເມືອງງອຍນີ້ ມາຮອດແລ້ວເນາະຫຼານເນາະ ແມ່ນບໍ່? ລາວອອກມາຈາກບ້ານແມ່ນບໍ່ນີ້ນະ? ມາຮອດຄິວລົດແມ່ນບໍ່ ອັນດາວ? ຄິວລົດລົງວຽງຫັ້ນແຫຼະ. ຄິວລົດ. ເນຍ ເພິ່ນຍິ້ມເປີ້ຍໆຢູ່ພີ່ນ້ອງເອີຍ. ນາງ ເອີຍ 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 ຢູ່ນຳເອື້ອຍເດີ. ອ້າຍລາວກຳລັງຊິເດີນທາງລົງມາພີ່ນ້ອງເອີຍ. ມາທາງອັນວ່າ ມັນວິ່ງໜີເລີຍ ຂີ່ໃສ່ມັນ. ແລ້ວກໍຄືຂ້ອຍຢູ່ນຳເພິ່ນຕະຫຼອດ ຂ້ອຍອຸ້ມເພິ່ນຕະຫຼອດ ແຕ່ມື້ເຊົ້ານີ້ກໍຢູ່ນຳຂ້ອຍເນາະ. ມື້ເຊົ້ານີ້ແມ່ກັບພໍ່ໄປໃສນະ? ຫົດຜັກ. ຫົດຜັກ. ໂດຍ ຂ້ອຍເປັນຄົນອຸ້ມນ້ອງ. ໂອ້ ຊື່ຫຍັງເກາະ? ນຸດດາ. ນ້ອງນຸດດາ. ນຸດກໍໄດ້ ນ້ອງນຸດ. ໂດຍ ລຸງກໍລືມໄປເລີຍໄດ້ໃສ່. ໂດຍ ຄົນເອີ້ນນຸດດາວ. ເອີ້ນນຸດດາວ. ດາວແມ່ ນີ້ດາ. ໂດຍ ໂດຍ ນ້ອງເອີຍ ມີແຕ່ວ່າດຽວລຸງຊິໂທຖາມທາງແມ່ລາວວ່າ ເງິນທີ່ເຫຼືອຢູ່ເນາະ ເນາະ ແມ່ເພິ່ນບອກວ່າຢາກປະກອບເຮັດກ່ຽວກັບຫ້ອງນ້ຳຫ້ອງໃນນີ້ແຫຼະ ແຕ່ວ່າລາວຊິໃຫ້ລຸງຊື້ຫຍັງມາກໍຍັງ ລຸງຍັງບໍ່ຮູ້. ດຽວລຸງຊິໂທຖາມແມ່ລາວອີກເທື່ອໜຶ່ງເດີລູກເດີ. ໂດຍ. ແມ່ເພິ່ນທີ່ຊ່ອຍນີ້ແຫຼະ ເທພຸງເທພື້ນນີ້ເດີຫຼ້າເດີ. ໂດຍ. ເພິ່ນກໍບອກວ່າໃຫ້ລຸງນະຖາມເບິ່ງວ່າມີໃຜຢາກເຮັດຫ້ອງນ້ຳຫ້ອງໃນໃຫ້ບໍ່ ເຮືອນຄົງເຮືອນຄົວເບິດເທົ່າໃດ ຈັ່ງຊັ້ນຊີ້. ມີໃຜມາແຈ້ງຢູ່ບໍ່ເລື່ອງຫ້ອງນ້ຳຫ້ອງໃນນະ? ລຸງນວດ. ລຸງນວດ. ໂດຍ. ລຸງນວດນະມີຫຍັງແດ່ລະ? ມີເສົາ ເສົາແລ້ວກໍດິນບລັອກບໍ່ແມ່? ແມ່ນ. ມີເສົາມີບລັອກເນາະ. ໂດຍ. ແຕ່ປູນຍັງບໍ່ມີບໍ່? ໂດຍ. ປູນຍັງບໍ່ມີຕິ. ຄັນປູນຍັງບໍ່ມີ ລຸງເສີດຊິຖາມເບິ່ງແມ່ເພິ່ນອີກ ປະກອບສ່ວນຊິຊື້ປູນມາໃຫ້ ພີ່ນ້ອງເອີຍ ເລື່ອງຫ້ອງນ້ຳຫ້ອງໃນນ້ອງ ໂດຍ. ດາວນ້ອງໄຊເຮົານີ້ແຫຼະ ເພາະວ່າເງິນນຳລຸງນະມັນເຫຼືອຢູ່ ລຸງກໍຍັງບໍ່ໄດ້ໄລ່ເບິ່ງວ່າມັນຍັງເຫຼືອເທົ່າໃດ ພີ່ນ້ອງເອີຍ ເພາະວ່າທັງນີ້ທັງນັ້ນເຮົາກະ ແມ່ເພິ່ນຝາກມາ ລ່າສຸດນີ້ກະຊື້ປູນມາໃສ່ເຮືອນນ້ອງໄຊ 10 ສອບ 8 ສອບ ແຕ່ພໍ່ນ້ອງໄຊລາວໄປຊື້ອີກ 2 ສອບ ລຸງກໍເອົາເງິນຈ່າຍໄປແລ້ວ ກໍເປັນ 10 ສອບຫັ້ນແຫຼະ. ເຮືອນອີ່ຫຼ້າໄຊນີ້ເນາະ ຄັນເສົາມັນໃຫຍ່ກວ່ານີ້ນີ້ ແຮງຊິງາມໃສ່ເຮືອນໂຕ. ໂດຍ. ເສົາມັນນ້ອຍເນາະດາວເນາະ. ແຕ່ວ່າເຮືອນນ້ອງນ້ຳນະ ເສົາໃຫຍ່ໄດ໋ ເຮືອນນ້ອງນ້ຳນະ ອັນຊິຍົກມື້ນີ້ນະ ເສົາເຈົ້າດຽວກັນຢູ່ ມັນຊິມີແຕ່ຊ່ຳຕົ້ນພຸ້ນ. ອັນນີ້ນີ້ເສົານີ້ຕົ້ນນີ້ນ້ອຍໆໜຶ່ງ ເຫັນບໍ່ພີ່ນ້ອງເອີຍ ມັນເສົາ ຍ່າງຕີງນະເຮືອນ ຍ່າງຕີງແມ່ນບໍ່? ໂດຍ. ມັນເປັນນຳເສົາມັນຫຼາຍ ຢ່າງອື່ນບໍ່ກ່ຽວດອກລຸງວ່າ. ແຕ່ກ່ອນຍັງໄຄໆ ອັນ ແຕ່ກ່ອນເພິ່ນບາກໃໝ່ນີ້ ໂອ້ຍ ບາກອີ່ຫຼີ ເສົານີ້ບາກຈົນ ມັນເສົານ້ອຍເດ້ລູກ ເສົານ້ອຍ ເສົາມັນນ້ອຍ ເສົານ້ອຍກໍບວກບາກ ບາກຫຼາຍແດ່ ບາກເລິກເນາະ. ໂດຍ. ເພິ່ນມັກເລິກແລ້ວມັນກໍເລີຍແບບວ່າອອກມາປະມານນີ້ແຫຼະພີ່ນ້ອງເອີຍ. ແຕ່ວ່າບໍ່ເປັນຫຍັງເນາະ ຄັນວ່າອັນນີ້ນະ ມັນບໍ່ເປັນຫຍັງດອກຫຼາຍ ມັນມີແຕ່ວ່າມັນໂຍກໄປຊື່ຫັ້ນແຫຼະ ແຕ່ມັນບໍ່ເປັນຫຍັງດອກ ມັນກໍບໍ່ໄດ້ຕີງແຮງປານໃດລະວ່າ. ໂອ້ ແຮງຢູ່ບໍ່ລູກ? ລົມພັດມາຕີງບໍ່? ລົມພັດກະຕີງບໍ່? ຕີງແຫຼະ ມຶງເຮັດແບບ ບໍ່ຕ້ອງຢ້ານດອກ ໂອ້ຍ ພີ່ນ້ອງເອີຍ ນ້ອງເພິ່ນວ່າມັນຕີງ. ຟືນໄຟໃຊ້ສອຍເຂົ້າອັນໃຕ້ໄດ້ເລີຍບໍ່ລູກຫຼ້າ? ອໍ ກົງເຕີບໍ່ມີ. ໂອ້ ໂດຍ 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 ໂດຍ. ອັນນີ້ນີ້ເພິ່ນໃສ່ໃຫ້ສອງດອກໜຶ່ງບໍ່? ໂດຍ. ໂຕຄືບໍ່ໃຫ້ເພິ່ນເພີ່ມເອົາ ຫ້ອງແຕ່ລະຫ້ອງມັນກໍຕ້ອງເພີ່ມເຂົ້າໄປ. ຂ້ອຍຄິດວ່າເພິ່ນຊິໃສ່ດອກຍາວເລີຍນະແມ່. ເຮືອນສະມອນທີ່ລຸງໃຫ້ໃສ່ຫັ້ນ ຫົກດອກນະນ້ອງເອີຍ ຫົກດອກນະມັນ 5.5 ລ້ານ ຄືບໍ່ເວົ້າກັບເພິ່ນແຕ່ຕອນແລກພຸ້ນ ເຮົາເພີ່ມ 5 ແສນນະມັນໄດ້ຫົກດອກ. ໂດຍ ໂດຍ ທີ່ຈິງນະເຮົາຕ້ອງໃສ່ດອກນອກດອກໜຶ່ງເນາະ ດອກໃນນີ້ສາມນີ້ ຫ້ອງນ້ອງໄຊ ຫ້ອງໂຕ ແລ້ວກໍໝ່ອງນີ້ ຂ້າງລ່າງກໍໃສ່ດອກໜຶ່ງກໍໄດ້ ຫຼືວ່າໃສ່ສອງກໍໄດ້ຂ້າງລ່າງນະ ເພາະວ່າ ຫ້ອງນອນເຂົາ. ແຕ່ວ່າເຮົາ ໜ້າ ອັນນີ້ນະ ຈິ້ມໆຢູ່. ຕົວນີ້ນະມັນເປັນກົງເຕີທີ່ແບບ ບໍ່ ນີ້ ຄັນວ່າເຮົາໃສ່ສອງດອກນະ ເພິ່ນຊິຕໍ່ສອງອັນ ສອງ ນີ້ ເອົາ ຊ້ຳໝົດແລ້ວເນາະເຮີ້ຍ ແຮງໃຫຍ່ມາແຮງຄືບຸນຄົງເນາະ. ບໍ່ ແຮງໃຫຍ່ມາແຮງຄືກັນກັບໄອ້ໄຊບາດທີນີ້ນະ ເລີ່ມແລ້ວເນາະເຮີ້ຍເນາະ. ໂອ້ຍ ລຸງຊິມາເດ້ເຮີ້ຍ ບໍ່ມີຄວາມຍິນດີຍິນຮ້າຍຫຍັງດອກ ອັນນີ້ນະ ມັນຍັງບໍ່ຮູ້ຈັກໄປສັງດອກ. ໂດຍ ໂດຍ ເອົາ ມີແຕ່ວ່າພໍ່ລຸງຊິລົງໄປທາງຕູບກ່ອນ ພີ່ນ້ອງເອີຍ ຊິໄປຫາຊື້ກັນວ່າ ຜັກຫຍ້າກາຫຸ່ນມາໃຫ້ບ່າວບຸນຄົງກ່ອນ. ມາລູກຫຼ້າ ເອົາໄມ້ມາລູກ ມາ ມາ. ໂດຍ. ໂດຍ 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 ມີແຕ່ວ່າວັນທີ 14 ພີ່ນ້ອງເອີຍ ພົບພໍ້ເຈີກັນແນ່ໆແຫຼະ ຂຶ້ນເຮືອນຂຶ້ນຊານທາງນ້ອງໄຊເນາະພີ່ເນາະ. ອ້າວ ພີ່ນ້ອງເນາະ ມີແຕ່ວ່າພຸ້ນແຫຼະ ມື້ຂຶ້ນເຮືອນຂຶ້ນຊານອີ່ຫຼ້າເພິ່ນ. ທາງນີ້ເຂົາເຈົ້າປາດບໍ່ຄ່ອຍດີເດ້ພີ່ນ້ອງ ເຫັນບໍ່? ເຮົາບໍ່ຢູ່ເພິ່ນກໍຈະປາດບໍ່ດີ ຈັກເຂົາເຈົ້າປາດແນວໃດນີ້ແຫຼະ. ໃຜເປັນ FC ກໍມາໄດ້ເດີ ວັນທີ 14. ໂດຍ ເຮືອນ ໂດຍ ເພິ່ນບໍ່ໄດ້ໄລ່ປາດແບບໃຫ້ມັນນີ້ເນາະ ເພິ່ນໄດ້ປາດແບບ ເພິ່ນເອົາກຽງປາດນະ ເພິ່ນບໍ່ໄດ້ເອົາສາມຫຼ່ຽມປາດເນາະ. ແຕ່ວ່າກໍງາມຢູ່ ໂອເຄຢູ່ດອກພີ່ນ້ອງເນາະ ຜ່ານຢູ່ດອກ ຖືວ່າຜ່ານລະ ສ່ຳນີ້ກໍຖືວ່າສຸດໆລະ ງາມແຫຼະພີ່ນ້ອງເອີຍ. ໂອ້ໂຫ ຫຼັງຖ່ານເຂົ້າໄປເນາະ ໂດຍ ມັນເຮືອນເຈົ້າມັນບໍ່ພໍແຫຼະ ມັນເປັນຈັ່ງໃດນະ? ເຂົ້າຢູ່ຮອບສອງ ອາໂກຍ ບາດຊິເປັນເນາະ ຂ້ອຍກໍລົ້ມໂຕນີ້ນັ້ນ ມັນໄມ້ກັນສັ່ນຂ້ອຍບາດນີ້ ເຂົ້ານີ້ ຕາຍ ແມ່ນ້ຳເລືອດນະຢູ່ໃນນີ້ ໂອ້ ເຂົ້າຢູ່ໃນນີ້ ຂ້ອຍເຊັດນອກ ຈັກຊິໃຊ້ໄດ້ຢູ່ບຸ ໂອ້ຍ ເຊັດຂ້ອຍກໍໄດ້ ດຽວພໍຢູ່ດອກ ພໍຢູ່ດອກ ໄດ້ຢູ່ດອກ ໄດ້ຢູ່ດອກ ຂ້ອຍຢ້ານໄມ້ກັນສັ່ນຂ້ອຍບາດນີ້ ມັນໄປເຂົ້າເຕັມ ບໍ່ໄດ້ເຕັມໜ້າຈໍເພິ່ນນີ້ເດ້ ໂດຍ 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 ໃສ່ໄປຫາເກືອມາຢູ່ ມັນຄືນີ້ຢູ່ ລອງເບິ່ງດູຫາ ໃສ່ ໄປຫາເກືອມາຢູ່ລູກ ຫາເກືອເດີລູກເດີ ເກືອແປ້ງນົວລູກໄປ ໂດຍ ກະທຽມບໍ່ເອົາກໍຢ່າດອກ ເອົາແຕ່ເກືອກັບແປ້ງນົວຫັ້ນ ພີ່ນ້ອງເອີຍເນາະ ໂຊກດີອີ່ຫຼີ ໂຊກດີ ເປັດນີ້ແຕ່ເກົ່ານີ້ບໍ່ໄດ້ມີຫຍັງແຊບສ່ຳຫົວທາບີເດ້ ເພິ່ນວ່າແຕ່ເກົ່າ ຮະ ເປັດນີ້ບໍ່ມີແນວແຊບສ່ຳຫົວທາບີ ແມ່ນບໍ່? ພໍ່ເອີຍ ພໍ່ ດຽວຈັກເຮັດມັນຄວັນ ດຽວຈັກເຮັດມັນຄວັນ ໂອ້ຍເນາະ ສະແມ່ນດຸແທ້ເດ້ຜູ້ເຖົ້າເອີຍ ບັດເພິ່ນຊິດຸກໍໄດ້ ຢູ່ຊື່ໆດອກກະ ຊວນນັ້ນຊວນນີ້ຢູ່ ໂອ້ຍ ຂ້ອຍກໍມັກນຳແລ້ວບາດ ໄດ້ຢູ່ ໄດ້ຢູ່ ມີແຕ່ວ່າຂ້ອຍຊິເຫັນວ່າ ຫາແນວມາເປົ່າບໍ່ ຮະ ໄດ້ຢູ່ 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 ເອົາພັດລົມເດ້ ຖ້າມັນແດດ ຂ້ອຍຊິຕາກແດດໃຫ້ມັນເຢັນ ໂດຍ ປ່ອຍເປັນງົວ ໂດຍ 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 ພີ່ນ້ອງເອີຍເນາະ ມື້ນີ້ກະນີ້ແຫຼະພີ່ນ້ອງ ດຽວລຸງຊິແລ່ນເຂົ້າເຊໂປນກ່ອນພີ່ນ້ອງເອີຍ ເຄື່ອງມັນບໍ່ມີວ່າຊັ້ນ ວ່າບຸນຄົງເພິ່ນວ່າ ດຽວພໍດີເຈົ້າຫັ່ນຖ້າເດີ ບ່າວບຸນຄົງເດີ ໂດຍ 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 ໂອ້ຍ ມີດກໍໃຊ້ເບິ່ງມີດນະ ອ້າວ ໂອ້ຍ ສະແມ່ນຫ້ຽນພີ່ນ້ອງເອີຍ ໂດຍ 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 ໂອເຄ ສະ ບ່າວບຸນຄົງເອີຍ ສະບາຍດີເດີ ລຸງໄຊເດີ ໂດຍ ໂດຍ ເອົາ ປະທານເອີຍ ເອົາ ຊິຢູ່ນີ້ຖ້າບໍ່ ຫຼືໃຫ້ຂ້ອຍໄປຜູ້ດຽວບໍ່? ຢູ່ນີ້ຖ້າເນາະ ໃຫ້ຂ້ອຍຖ້າເນາະ ໂອເຄ ໂອເຄຊັ້ນນະ ໂດຍ ໃສວ່າລຸງນ້ອງໄຊເດ້ຊະ ເພິ່ນໄປທາງໃດ ຈ່າຍແລ້ວບໍ່ເງິນຄ່າໜີ້ຄ່າສິນເພິ່ນ? ຍັງຢູ່ ຕອນແລງບໍ່? ກໍວ່າຊິ ໃຫ້ເພິ່ນແກະກ່ອນເນາະ ແມ່ນ ໃຫ້ເພິ່ນແກະໃຫ້ຮຽບຮ້ອຍກ່ອນ ໂດຍ ງາມເດ້ພີ່ນ້ອງເອີຍ ເຮືອນນ້ອງໄຊນີ້ ແລ້ວຕົວພໍດີກ່ອນ ແລ້ວຈຶ່ງ ໂດຍ ໂດຍ ເຈົ້າ ເຈົ້າ ປ້າ ຫົວທາບີຢູ່ພຸ້ນ ພຸ້ນນະ ຈັກກະລີນີ້ ໂອ້ ມັນຊວດໆເນາະ ໄໝ້ແລ້ວຈັກພີ່ນ້ອງເອີຍ ໂອ້ຍ ຂ້ອຍວ່າແລ້ວຕົວະ ອ່ະ ເນາະພີ່ນ້ອງ ສຳລັບຄລິບນີ້ ຂໍໂຕກ່ອນພີ່ນ້ອງ ໄປຫາລ້າງລົດລ້າງລາງກ່ອນພີ່ນ້ອງເອີຍ. ຈັ່ງໃດກໍຕ້ອງກາບຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆເນາະພີ່ນ້ອງ ຂໍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ເບິດສູ່ຄູ່ສູ່ຄົນ FC ຜູ້ໃຫຍ່ໃຈດີເບິດສູ່ທ່ານ. ໄປແລ້ວພີ່ນ້ອງເນາະ ບາຍບາຍເດີພີ່ນ້ອງເອີຍ ສະບາຍດີເດີ.